ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໃຫ້ການຊ່ວຍເຫຼືອບໍລິສັດອີຕູສວນຂຽວຈຳກັດຜູ້ດຽວ ມູນຄ່າ 18,342 ໂດລາສະຫະລັດ, ໂດຍໄດ້ມີການເຊັນສັນຍາການຊ່ວຍເຫຼືອໃນຄັ້ງວັນທີ 9 ພຶດສະພາທີ່ຜ່ານມາ. ຈຸດປະສົງແມ່ນຊ່ວຍສ້າງໂຮງເຮືອນຄັດແຍກການຫຸ້ມຫໍ່ພືດຜັກ, ໂດຍສະໜັບສະໜູນທຶນ 60 ສ່ວນຮ້ອຍຂອງມູນຄ່າທັງໝົດທີ່ໄດ້ຮັບການຊ່ວຍເຫຼືອຈາກທະນາຄານພັດທະນາອາຊີ ແລະ ເປັນໂຄງການໜຶ່ງທີ່ປະກອບສ່ວນເຂົ້າໃນການຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ການຜະລິດເປັນສິນຄ້າ, ການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາມທິດສີຂຽວ, ສະອາດ, ປອດໄພ, ເປັນມິດກັບສິ່ງແວດລ້ອມອີກດ້ວຍ. ແລະ ນີ້ກໍແມ່ນໜຶ່ງນາທີກັບຈອກໜ້ອຍ EP ນີ້ ທີ່ພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ແລະ ພົບກັນໃໝ່ EP ໜ້າ. ໄປລະ, ບາຍບາຍ.